ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 11 ເດືອນເມສາ ເດືອນ 4 ເນາະ ປີ 2026. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍແມ່ນ ເຫັນວ່າດີຫຼາຍ, ງາມ, ເຢັນສະບາຍ ແລ້ວກະຟ້າແຈ້ງຈ່າງປ່າງເລີຍ. ຂອບຄຸນສັນເສີນພະເຈົ້າ. ທາງພີ່ນ້ອງເດ ເປັນແນວໃດເນາະ? ບໍ່ວ່າທາງໃກ້ ແລະ ໄກ, ຂ້າພະເຈົ້າໄດ້ຍິນຂ່າວຈາກລູກຫຼານຢູ່ທາງແຖວເຊນວນ ທາງແຖວຖ້ຳພວງ ສາລະວັນ ແຖວນັ້ນ ວ່າຮ້ອນວ່າຊັ້ນ, ວ່າຮ້ອນ. ຢ່າລືມເນາະ ອະທິຖານເພື່ອເຊິ່ງກັນແລະກັນ ແລະກະຂໍໃຫ້ພະເຈົ້າໄດ້ອວຍພອນໃຫ້ພາກັນໄດ້ຢູ່ດີມີແຮງໃນພະອົງ. ໂອເຄ ແລະກະສັນເສີນພະເຈົ້າ. ໃນຕອນເຊົ້າມື້ນີ້ກໍຢາກຂໍຖາມ ສະບາຍດີທ່ານອາຈານດັອກເຕີສຳລານເນາະ, ເຊິ່ງເພິ່ນເອງໃນເມື່ອໄດ້ມີລາຍການພາສາຊາວບ້ານໄດ້ອອກອາກາດຍາມໃດ ເພິ່ນເອງກໍມີໂອກາດໄດ້ມາແວ່ໃຫ້ກຳລັງໃຈ. ກໍຂອບຄຸນສັນເສີນພະເຈົ້າ. ເພິ່ນເອງກໍຮັບໃຊ້ພາລະກິດພະເຈົ້າຢູ່ທາງປະເທດໄທ ທາງແຖວໜອງຄາຍພວກເຮົາ. ຢ່າລືມພີ່ນ້ອງ ມີໂອກາດກໍຕິດຕໍ່ ແລະກະ ຫຼືວ່າຕິດຕາມລາຍການຂອງເພິ່ນທີ່ເພິ່ນໄດ້ຈັດ. ຂ້າພະເຈົ້າເຫັນວ່າເພິ່ນໃຊ້ພາສາແບບງ່າຍໆ ໃຫ້ພວກເຮົາສາມາດ ຄົນລາວ ຄົນອີສານແຖວນັ້ນ ສາມາດເຂົ້າໃຈກັນຢ່າງສະບາຍໆເນາະ. ໂອເຄ ແລ້ວກະຖາມສະບາຍດີພີ່ນ້ອງທຸກທົ່ວໜ້າ ລູກຫຼານແຕ່ລະຄົນອີກດ້ວຍ, ບໍ່ວ່າຢູ່ເໜືອຢູ່ໃຕ້ ຢູ່ທາງແຖວໃດກໍຕາມ ແລະ ຍາດຕິພີ່ນ້ອງທີ່ເຊື່ອໃນອົງພະຜູ້ເປັນເຈົ້າ ທີ່ໄດ້ຕິດຕາມຢູ່ໃນສະຫະລັດອາເມລິກາກໍເຊັ່ນກັນ. ພະເຈົ້າອວຍພອນໝົດທຸກຜູ້ທຸກຄົນເດີ ໃຫ້ເປັນທີ່ໜູນໃຈເຊິ່ງກັນແລະກັນ. ມື້ນີ້ ພີ່ນ້ອງທີ່ຮັກຂອງພະເຈົ້າ, ພວກເຮົາກໍຈະພາກັນໜູນໃຈກັນອີກວ່າ ມະນຸດມີຄວາມຈຳເປັນຕ້ອງການພະເຢຊູຄຣິດ. ເວົ້າງ່າຍໆ ຖ້າເຮົາວ່າປາສະຈາກອົງພະເຢຊູຄຣິດ, ມະນຸດຊາວໂລກພວກເຮົານີ້ແມ່ນສິ້ນຫວັງເດ້. ເພາະເຮົາເປັນພຽງແຕ່ວ່າຊິເກີດມາຢູ່ໃນໂລກນີ້ ແລ້ວກະຢູ່ໃນໂລກນີ້ແບບຕາຍໄປ ແລ້ວກະຕາຍຖິ້ມໄປຊື່ໆ ໃນລັກສະນະແບບນັ້ນ. ຊິງົມເຮັດຢ່າງໃດ ສິ່ງໃດສິ່ງໜຶ່ງກໍຕາມຢູ່ໃນໂລກນີ້ ຖ້າເຮົາວ່າປາສະຈາກພະອົງແລ້ວກໍແມ່ນສິ້ນຫວັງ. ເພາະວ່າອົງພະເຢຊູຄຣິດນີ້ຊົງເປັນພະຜູ້ເປັນເຈົ້າຜູ້ຊົງພະຊົນຢູ່ ແລະ ສະເດັດມາຮ່ວມຊາດມະນຸດ ເພື່ອມະນຸດຈະໄດ້ມີຄວາມຫວັງ ຫຼັງຈາກໂລກນີ້ໄປແລ້ວ ຊີວິດເຮົາຍັງເປັນຢູ່ ແລະ ພະອົງຊົງເປັນຫ່ວງເປັນໃຍ ບໍ່ເປັນພຽງແຕ່ຊີວິດໃນໂລກນີ້ ແລະ ແມ່ນຊີວິດຫຼັງຈາກຕາຍອີກດ້ວຍ. ຍ້ອນຄືແນວນັ້ນ ພວກເຮົາແຕ່ລະຄົນ ໃນເມື່ອຕາບໃດທີ່ຍັງຢູ່ໃນໂລກນີ້ ແລະ ໃນເມື່ອຈາກໂລກນີ້ໄປແລ້ວ ຢາກໃຫ້ພວກເຮົາພາກັນເຂົ້າໃຈວ່າ ພວກເຮົາຈຳເປັນຕ້ອງການອົງພະເຢຊູຄຣິດເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ພວກເຮົາຊິພາກັນສືບຕໍ່ໜູນໃຈກັນ, ຢາກໃຫ້ພາກັນເຂົ້າໃຈເຖິງເນື້ອໃນທີ່ວ່າ ເຮົາມີຄວາມຈຳເປັນຕ້ອງການອົງພະເຢຊູຄຣິດ ແລະ ໃນເບື້ອງຕົ້ນພວກເຮົາໄດ້ເວົ້າເຖິງກ່ຽວກັບທີ່ວ່າພະອົງຊົງເປັນພະຜູ້ໄຖ່, ຊົງແມ່ນພະເຈົ້າໄດ້ສະເດັດລົງມາ ແລະກະຮ່ວມຊາດ ເພື່ອມະນຸດພວກເຮົາຈະເຂົ້າເຖິງພະອົງໄດ້ເນາະ. ໃນສຳລັບມື້ນີ້ພວກເຮົາກໍຈະພາກັນສືບຕໍ່ເນາະ, ກໍຄືຢາກໃຫ້ຮູ້ຈັກວ່າພະອົງຊົງເປັນອາຫານທິບແຫ່ງຊີວິດ. ອົງພະເຢຊູຄຣິດນີ້ ພະອົງຊົງເປັນອາຫານທິບແຫ່ງຊີວິດເນາະ. ຈັ່ງຊັ້ນ ພີ່ນ້ອງ, ພະອົງຜູ້ດຽວເທົ່ານັ້ນທີ່ເປັນອາຫານທິບ, ອາຫານແທ້ສຳລັບວິນຍານທີ່ຫິວໂຫຍ, ຜູ້ທີ່ຢາກພົ້ນແທ້, ຜູ້ທີ່ເປັນຫ່ວງຊີວິດແທ້ຂອງຕົນ ຈະຕ້ອງປາດຖະໜາ ແລະ ມາຫາພະອົງ, ຈະຕ້ອງໄດ້ພົບພະອົງ. ເພາະວ່າຖ້າວ່າພີ່ນ້ອງຈະບຸກບືນໃນຄວາມເຊື່ອ, ໃນຮີດຄອງປະເພນີ, ໃນພິທີກຳຫຍັງຕ່າງໆກໍຢ່າ, ຊິເຄັ່ງຄັດປານໃດກໍຕາມ, ພີ່ນ້ອງບໍ່ສາມາດຈະອີ່ມເອີບໄດ້. ເວັ້ນເສຍແຕ່ພີ່ນ້ອງຫາກໄດ້ມາພົບກັບອົງພະເຢຊູຄຣິດ ແລະ ກໍໄດ້ມາເຊື່ອວາງໃຈໃນພະອົງ. ຈັ່ງຊັ້ນພະອົງນີ້ແມ່ນອາຫານທິບແຫ່ງຊີວິດແທ້ໆເດ້. ມາຫາພະເຢຊູຄຣິດ ແລະ ວາງໃຈໃນພະອົງເທົ່ານັ້ນ, ພວກເຮົາຈຶ່ງຈະໄດ້ກິນອາຫານທິບຈາກພະເຈົ້າ, ຊຶ່ງຈະເຮັດໃຫ້ວິນຍານເຮົາເປັນວິນຍານທີ່ມີຊີວິດສຳລັບພະເຈົ້າ ແລະ ກໍພົວພັນກັບພະເຈົ້າໄດ້. ພີ່ນ້ອງທີ່ຮັກຂອງພະເຈົ້າ, ສິ່ງສຳຄັນທີ່ຄວນຖາມໃນເວລານີ້ນັ້ນກໍຄື ຈິດວິນຍານຂອງທ່ານນະ ຫິວກະຫາຍຢູ່ບໍ່? ແລະກະຫິວກະຫາຍຫຍັງ? ອັນນີ້ເຮົາຄວນຖາມເບິ່ງໄດ໋ເດີ. ໂອເຄ ຫຼືວ່າຢູ່ໄປຈັ່ງຊັ້ນແຫຼະ ບໍ່ຫ່ວງຫຍັງດອກ, ເປັນຕາຍຮ້າຍດີແນວໃດກະຢ່າ ຊີວິດນີ້ເນາະ, ຕາຍແລ້ວກະຖິ້ມໄປຊື່ໆ. ແບບຄືສັດເດຍລະສານນີ້ບໍ? ແບບນັ້ນບໍ? ແຕ່ຕາມຄວາມຈິງແລ້ວ ໃນຈິດສຳນຶກຂອງມະນຸດບໍ່ເປັນຈັ່ງຊັ້ນ. ຢາກໃຫ້ພີ່ນ້ອງພວກເຮົາໄດ້ຮູ້ຈັກວ່າ ເຮົານະຕ່າງກັບສັດເດຍລະສານ. ບໍ່ເປັນພຽງແຕ່ເທົ່ານັ້ນ ບາດນີ້ ຖ້າຫາກວ່າເປັນມະນຸດທີ່ແທ້ ທີ່ອົງພະຜູ້ເປັນເຈົ້າໄດ້ຊົງສ້າງມາ ແລະ ຢາກໃຫ້ຄົບຖ້ວນແທ້ໆນະ ພະອົງພະເຢຊູຄຣິດກໍໄດ້ບອກວ່າ ມະນຸດບໍ່ເປັນພຽງແຕ່ກິນອາຫານເທົ່ານັ້ນເດ້ ຈຳເປັນຈະຕ້ອງໄດ້ກິນພະທຳທີ່ອອກຈາກພະໂອດຂອງພະເຈົ້າ. ຟັງຄັກ ໃນເວລາໜຶ່ງ ມານຊາຕານໄດ້ນຳພະອົງໄປທົດລອງເນາະ ແລ້ວກໍມີການອຶດຫິວຂຶ້ນມາຫຍັງຕ່າງໆເນາະ. ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງເດີ. ແລ້ວມານກໍໄດ້ທົດລອງພະເຢຊູຄຣິດ ຢາກໃຫ້ພະເຢຊູຄຣິດເຮັດຕາມໃຈຂອງມານ ແຕ່ພະເຢຊູຄຣິດບໍ່ເຮັດແນວນັ້ນ. ຟັງຄັກໃນທີ່ນີ້ ຢູ່ໃນມັດທາຍບົດທີ 4 ຂໍ້ທີ 4. ຕໍ່ມາເພິ່ນວ່າ ພະວິນຍານໄດ້ຊົງພາພະເຢຊູເຂົ້າໄປໃນຖິ່ນແຫ່ງກັນດານ ເພື່ອໃຫ້ມານທົດລອງພະອົງ. ເມື່ອພະອົງຊົງອົດອາຫານເປັນເວລາ 40 ວັນ 40 ຄືນແລ້ວ, ຫຼັງຈາກນັ້ນພະອົງກໍຊົງຫິວເຂົ້າ. ສ່ວນຜູ້ທົດລອງໄດ້ມາ ແລະ ກ່າວຕໍ່ພະອົງວ່າ, ຖ້າທ່ານເປັນບຸດຂອງພະເຈົ້າ ແລະ ສັ່ງກ້ອນຫີນເຫຼົ່ານີ້ໃຫ້ກາຍເປັນອາຫານ. ຟັງຄັກໆນີ້ ແລະ ພະອົງຕອບວ່າແນວໃດ? ແຕ່ພະອົງໄດ້ຊົງຕອບໄປວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ນີ້ພະຄຳພີທີ່ພະອົງໄດ້ອ້າງເຖິງນີ້ແມ່ນພະບັນຍັດ 2 ບົດທີ 8 ຂໍ້ທີ 3 ເດີ. ໂອເຄ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ. ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ລ້ຽງດ້ວຍພະທຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ເຖິງແມ່ນວ່າພວກເຮົາຍັງຢູ່ໃນໂລກນີ້ກໍຕາມ, ເຮົາຈະຕ້ອງເປັນຫ່ວງຢູ່ໃນຊີວິດເຮົາ ແລະ ຢາກໃຫ້ຊີວິດນີ້ຄົບເຕັມ, ຈຳເປັນຈະຕ້ອງໄດ້ສຶກສາພະທຳຄຳສອນຂອງພະເຈົ້າ, ຈະຕ້ອງມີພະທຳຄຳສອນຂອງພະເຈົ້າ. ວ່າງ່າຍໆ ຢ່າສູ່ເປັນພຽງແຕ່ວ່າມະນຸດກິນເຂົ້າກິນນ້ຳຢູ່ໃນໂລກນີ້ເທົ່ານັ້ນ, ແຕ່ຈະຕ້ອງກິນພະທຳຂອງພະເຈົ້າເນາະ. ໂອເຄ, ສຶກສາຮຽນຮູ້ ແລະ ນຳມາໃຊ້ໃນຊີວິດ. ຫຼັງຈາກທີ່ພະອົງ, ຟັງຄັກໆນີ້, ຫຼັງຈາກທີ່ພະອົງໄດ້ຊົງລ້ຽງຫຼາຍພັນຄົນ, ຊຶ່ງນັບແຕ່ຜູ້ຊາຍມີເຖິງ 5000 ຄົນແລ້ວ ແລະ ລ້ຽງດ້ວຍເຂົ້າຈີ່ຫ້າກ້ອນກັບປາສອງໂຕ, ລ້ຽງຈົນອີ່ມໜຳສຳລານ, ຈົນຍັງເຫຼືອຢູ່ອີກ 12 ກະບຸງ, ຊຶ່ງເປັນການອັດສະຈັນຢ່າງໃຫຍ່ຫຼວງ. ແລ້ວປວງຊົນກໍໄດ້ຕິດຕາມພະອົງໄປທຸກບ່ອນທຸກທີ່, ແຕ່ພະອົງຊົງຮູ້ວ່າເຂົາຕິດຕາມເພາະວ່າໄດ້ກິນອີ່ມ, ແຕ່ບໍ່ໄດ້ສົນໃຈໃນການກະທຳ ແລະ ບໍ່ໄດ້ສົນໃຈໃນພະອົງເລີຍ, ເປັນພຽງແຕ່ວ່າຢາກໄດ້ທາງຝ່າຍໂລກນີ້ຊື່ໆ, ຢາກກິນອາຫານການກິນຫຍັງຕ່າງໆ ທຳມະດາຊື່ໆ. ແລະ ພີ່ນ້ອງຟັງຄັກໃນທີ່ນີ້, ກໍສິ່ງເຫຼົ່ານີ້ກໍປຽບເໝືອນດັ່ງຄົນເຮົາທຸກວັນນີ້ເນາະ, ຄູ່ມື້ນີ້ຕ້ອງການການຊ່ວຍເຫຼືອ. ໃນເມື່ອໄດ້ການຊ່ວຍເຫຼືອແລ້ວກໍມີຄວາມດີອົກດີໃຈບາງຄັ້ງບາງຄາວ, ໃນເມື່ອບໍ່ໄດ້ຮັບການຊ່ວຍເຫຼືອແລ້ວກໍລືມໄປຊະ ສິ່ງທີ່ວ່າຕົນເອງໄດ້ຮັບການຊ່ວຍເຫຼືອໃນໄລຍະຜ່ານມານັ້ນ, ກໍລາງເທື່ອກໍຄຽດຂົມກັນ, ຜົນສຸດທ້າຍກໍໄປໃສ່ໂທດຜູ້ທີ່ໃຫ້ຄວາມຊ່ວຍເຫຼືອຕົນ, ນຶກວ່າເຂົາຫັ້ນບໍ່ຮັກບໍ່ແພງ, ນຶກວ່າເຂົາຫັ້ນຂີ້ຖີ່ຂີ້ຕັງຫຍັງຕ່າງໆ, ເປັນໄປທົ່ວທີບ ວ່າຈັ່ງຊັ້ນຊະ. ແຕ່ຟັງຄັກໃນທີ່ນີ້, ຄົນທຸກວັນນີ້ຕ້ອງການຄວາມຊ່ວຍເຫຼືອ, ແຕ່ບໍ່ເຫັນຄວາມຮັກ ແລະ ຄວາມເມດຕາຂອງພະເຈົ້າ ແລະ ບໍ່ສົນໃຈໃນນ້ຳໃຈຂອງຜູ້ເອົາໃຫ້ເລີຍວ່າເຫດຜົນແນວໃດເພິ່ນຈຶ່ງເອົາໃຫ້. ເພິ່ນເອົາໃຫ້ນີ້ແມ່ນເພິ່ນໃຫ້ດ້ວຍທີ່ວ່າຄວາມຮັກຂອງພະເຈົ້າບໍ? ແລ້ວກະຮັກ ແລະ ຫ່ວງໃຍເຮົາບໍ? ຫຍັງຕ່າງໆ. ເວົ້າງ່າຍໆ ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ສົນໃຈ ແລ້ວກະເບິ່ງສະພາບການຕ່າງໆທີ່ເກີດຂຶ້ນ, ບໍ່ແມ່ນບັງເອີນໃດ໋. ແມ່ນອົງພະຜູ້ເປັນເຈົ້າຊົງປະທານສິ່ງເຫຼົ່ານັ້ນເພື່ອໃຫ້ເກີດຂຶ້ນ, ເພື່ອພວກເຮົາຈະໄດ້ເຫັນພະຄຸນ ແລະ ຄວາມຮັກຂອງພະອົງ. ຈັ່ງຊັ້ນ ພີ່ນ້ອງທີ່ໄດ້ຮັບການຊ່ວຍເຫຼືອ, ການດູແລເບິ່ງແຍງ, ການໜູນໃຈ, ການເລົ້າໂລມໃຈຈາກຜູ້ໃດຜູ້ໜຶ່ງກໍຢ່າ, ພີ່ນ້ອງຈະຕ້ອງເບິ່ງ ໃຫ້ເບິ່ງເໝືອນທີ່ອົງພະຜູ້ເປັນເຈົ້າໄດ້ຊົງເບິ່ງວ່າ ໂອ້ ອັນນີ້ແມ່ນແຜນການຂອງພະເຈົ້າແທ້ໆ, ຢາກໃຫ້ເຮົາເຫັນອັນນີ້, ຢາກໃຫ້ເຮົາເຫັນອັນນັ້ນເນາະ. ພີ່ນ້ອງ, ໃນເວລານີ້ ພະເຢຊູຈຶ່ງໄດ້ກ່າວຕໍ່ປະຊາຊົນທີ່ໄດ້ຕິດຕາມພະອົງໄປ, ພະອົງວ່າແນວນີ້, ເບິ່ງເດີ ພະອົງວ່າແນວນີ້ເດ້ ຢູ່ໃນພະຄຳພີໂຍຮັນບົດທີ 6 ຂໍ້ທີ 35. ພະເຢຊູຊົງກ່າວຕໍ່ພວກເຂົາວ່າ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ນີ້ ອອກຈາກພະໂອດຂອງພະອົງເດ້, ອອກຈາກປາກຂອງອົງພະເຢຊູຄຣິດ. ພະອົງບອກວ່າ ເຮົານີ້ເປັນອາຫານທິບແຫ່ງຊີວິດ, ຜູ້ໃດທີ່ມາຫາເຮົາຈະບໍ່ຫິວເຂົ້າ ແລະ ຜູ້ທີ່ເຊື່ອໃນເຮົາຈະບໍ່ຫິວນ້ຳຈັກເທື່ອ. ຟັງຄັກໆ ໃນທີ່ນີ້ ຄົນພວກນັ້ນແມ່ນຕິດຕາມໄປ ເພາະວ່າໄດ້ກິນອາຫານອີ່ມ. ແລ້ວພະອົງກໍເລີຍເວົ້າໃຫ້ສຳຄັນກວ່າຫັ້ນອີກ. ບໍ່ຮູ້ຈັກວ່າພວກເພິ່ນຈະເຂົ້າໃຈບໍ່ ຫຼືບໍ່ໃນເວລານັ້ນ. ແລະ ພີ່ນ້ອງໃນເວລານີ້ ພີ່ນ້ອງຊິເຂົ້າໃຈບໍ່ໃນຄຳເວົ້າອັນນີ້ທີ່ພະອົງໄດ້ເວົ້າເຖິງ? ພະອົງບໍ່ໄດ້ເວົ້າປັ້ນເຂົ້າຈີ່ ເຂົ້າໜຽວ ເຂົ້າຈ້າວ ຫຍັງຕ່າງໆທີ່ເຮົາມີໃນເວລານີ້ເດ້. ແມ່ນພະອົງເວົ້າກ່ຽວກັບເລື່ອງອາຫານທາງຝ່າຍວິນຍານ ທີ່ລ້ຽງທາງຝ່າຍວິນຍານ. ຟັງຄັກ ອ່ານຄືນອີກ. ພະເຢຊູຊົງກ່າວຕໍ່ພວກເຂົາວ່າ ອັນນີ້ພະອົງຊົງສະຫຼາດທີ່ສຸດເດີ. ພະອົງພົບຜູ້ໃດເຮັດຫຍັງກັບອັນໃດ, ພະອົງຊົງໃຊ້ສິ່ງທີ່ພວກເຂົາກຳລັງປະສົບຢູ່ຫັ້ນແຫຼະເພື່ອສອນເຂົາ. ໃນທີ່ນີ້ແມ່ນເຂົາເຈົ້າຫາກະກິນອາຫານອີ່ມໆເນາະມາ, ແລ້ວພະເຢຊູຄຣິດກໍໃຊ້ສິ່ງເຫຼົ່ານັ້ນເພື່ອສອນເຂົາ. ນັ້ນກໍຄືພະອົງບອກວ່າ ເຮົານີ້ແຫຼະເປັນອາຫານທິບແຫ່ງຊີວິດ. ຜູ້ໃດທີ່ມາຫາເຮົາຈະບໍ່ຫິວເຂົ້າ ແລະ ຜູ້ທີ່ເຊື່ອໃນເຮົາຈະບໍ່ຫິວນ້ຳຈັກເທື່ອ. ເວົ້າງ່າຍໆ ເວົ້າສູ່ກັນຟັງຢ່າງງ່າຍໆ ສັ້ນໆ ນັ້ນກໍຄື ຜູ້ໃດທີ່ເຊື່ອອົງພະເຢຊູຄຣິດຢ່າງແທ້ຈິງແລ້ວ ຈະບໍ່ປາດຖະໜາເຊື່ອແນວອື່ນອີກ, ຈະບໍ່ສົນໃຈໃນພິທີກຳສາສະໜາອື່ນໆອີກ. ບໍ່, ເປັນພຽງແຕ່ຂ້ອຍໄດ້ມີອົງພະເຢຊູຄຣິດ, ຂ້ອຍໄດ້ຕິດຕາມພະອົງກໍພໍແລ້ວ, ອີ່ມເອີບເລີຍ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຊິບໍ່ຢ້ານບອກວ່າ ດຽວນີ້ຈະຕ້ອງມີສາສະໜາອັນນີ້, ຈະຕ້ອງມີພິທີອັນນີ້, ຈະຕ້ອງພາກັນຈັດອັນນີ້ຂຶ້ນ, ຈະຕ້ອງພາກັນຈັດອັນນັ້ນຂຶ້ນ. ບໍ່ກ່ຽວເລີຍສິ່ງເຫຼົ່ານັ້ນ. ເພາະວ່າການທີ່ພວກເຮົາໄດ້ອີ່ມເອີບອັນນີ້ ແມ່ນມີໃນອົງພະເຢຊູຄຣິດ. ຖ້າວ່າມີພະອົງແລ້ວ, ພະອົງບອກວ່າ ເຈົ້າຊິບໍ່ຫິວຈັກເທື່ອ. ເວົ້າງ່າຍໆ ຄັນມີພະອົງແລ້ວ ເຈົ້າຊິບໍ່ຕ້ອງການສາສະໜາໃດອີກ, ເຈົ້າຊິບໍ່ຕ້ອງການຈະໄປເພິ່ງອັນໃດອີກ, ເຈົ້າຊິບໍ່ຕ້ອງການວ່າຈະຕ້ອງເຮັດອັນນີ້ອັນນັ້ນອີກ, ເພາະວ່າພະອົງຊົງເຮັດແທນແລ້ວຢູ່ທີ່ບົນໄມ້ກາງແຂນ. ຄັກທີ່ສຸດໃນທີ່ນີ້ເນາະ, ພະອົງບອກແຈ້ງ. ແລະ ເບິ່ງອີກຢູ່ໃນຂໍ້ຕໍ່ໄປເດີ, ເບິ່ງອີກຢູ່ໃນຂໍ້ຕໍ່ໄປ. ໂອເຄ ໃນບົດທີ 6 ຂໍ້ທີ 47 ຫາ 51 ໂອເຄ. ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ ຜູ້ທີ່ເຊື່ອໃນເຮົາກໍມີຊີວິດອັນຕະຫຼອດໄປເປັນນິດ. ເຮົາເປັນອາຫານທິບແຫ່ງຊີວິດ. ບັນພະບຸລຸດຂອງພວກທ່ານໄດ້ກິນມານາໃນຖິ່ນແຫ້ງແລ້ງກັນດານ ແລະ ພວກເພິ່ນກໍໄດ້ຕາຍໄປ. ນີ້ແຫຼະເປັນອາຫານທີ່ລົງມາຈາກສະຫວັນ ເພື່ອວ່າຜູ້ທີ່ກິນແລ້ວຈະບໍ່ຕາຍ. ເຮົາເປັນອາຫານທິບທີ່ມີຊີວິດຢູ່ ທີ່ໄດ້ລົງມາຈາກສະຫວັນ. ຖ້າຜູ້ໃດກິນອາຫານນີ້ ເຂົາຈະມີຊີວິດຢູ່ຢ່າງເປັນນິດ ແລະ ອາຫານທີ່ເຮົາຈະເອົາໃຫ້ເພື່ອເປັນຊີວິດໃນໂລກນັ້ນກໍແມ່ນເນື້ອກາຍຂອງເຮົາ. ພະອົງບອກແຈ້ງເລີຍໃນເວລານີ້. ຟັງຄັກ ຈະຕ້ອງກິນອາຫານນີ້ ໃນເມື່ອພວກເຮົາຍັງມີຊີວິດຢູ່ນີ້ໄດ໋. ບໍ່ແມ່ນວ່າຕາຍໄປແລ້ວ ໂອ້ຍ ເສຍໃຈເດ້ ບາດນີ້ຕາຍໄປແລ້ວ ພະເຢຊູເອີຍ ຈະເຊື່ອເດີ. ບໍ່ແມ່ນແນວນັ້ນ. ພະອົງບອກວ່າ ເຈົ້າຕ້ອງເຊື່ອໃນເວລານີ້, ຕ້ອງມີພະອົງໃນຊີວິດນີ້ໄດ໋. ຕ້ອງມີພະອົງໃນຊີວິດນີ້, ຕ້ອງເຊື່ອ, ຕ້ອງຕັດສິນໃຈໃນຊີວິດນີ້. ແລ້ວໃນທີ່ນີ້ພະອົງບອກວ່າ ຈະບໍ່ຕາຍ. ສະແດງວ່າຈະບໍ່ຖືກແຍກຫ່າງອອກຈາກພະເຈົ້າຈັກເທື່ອ, ເພາະວ່າໃນເມື່ອກ່ອນເນາະ ພວກເຮົາຍັງເປັນຄົນຜິດຄົນບາບ, ຖືກແຍກຫ່າງອອກຈາກອົງພະຜູ້ເປັນເຈົ້າໄດ໋, ບໍ່ສາມາດທີ່ຈະຕິດຕໍ່ພົວພັນກັບພະເຈົ້າໄດ້. ເຫັນບໍ່? ມະນຸດພວກເຮົາຈຶ່ງຊອກສະແຫວງຫາທາງທີ່ວ່າຢາກພົ້ນ, ຢາກໄປສະຫວັນ, ບໍ່ຢາກຕົກນະລົກບຶງໄຟ, ແຕ່ວ່າເຮົາຊອກທາງອື່ນ. ຫັ້ນເດ້ ເພາະວ່າເຮົາບໍ່ສາມາດຕິດຕໍ່ພົວພັນກັບພະເຈົ້າໄດ້ ຕັ້ງແຕ່ກີ້ນັ້ນ. ຊອກນຳຮີດຄອງປະເພນີ, ຊອກນຳຜີນຳສາງ, ຊອກນຳສາສະໜາຕ່າງໆ, ຊອກນຳບັນດາຜູ້ນຳ, ຊອກນຳການກະທຳຄຸນງາມຄວາມດີ, ຊອກນຳການເຮັດບຸນສິນກິນທານ, ການບໍລິຈາກໃຫ້ທານຫຍັງຕ່າງໆ, ເຮົາຊອກໄປຢ່າງອື່ນເລີຍ. ພະເຈົ້າບອກວ່າມັນບໍ່ແມ່ນ. ເພາະວ່າພວກເຈົ້າຊອກໃນນັ້ນຫັ້ນຍັງຈະຈິບຫາຍຢູ່, ໃນເມື່ອຈາກໂລກນີ້ໄປແລ້ວຈະຕ້ອງໄດ້ຮັບໂທດ, ໂທດແຫ່ງບາບກຳທີ່ພວກເຈົ້າຍັງມີຢູ່, ເພາະວ່າສິ່ງເຫຼົ່ານັ້ນບໍ່ສາມາດຈະເຮັດໃຫ້ເປັນຜູ້ບໍລິສຸດໄດ້. ພີ່ນ້ອງທີ່ຮັກຂອງພະເຈົ້າ, ພະອົງມາບອກແຈ້ງເລີຍໃນທີ່ນີ້. ຍ້ອນຄືໃນນັ້ນ, ຜູ້ໃດທີ່ມີພະອົງຈະມີຊີວິດອັນຕະຫຼອດໄປເປັນນິດ, ຈະຢູ່ກັບພະເຈົ້າໄດ້. ພະອົງບອກວ່າຈະບໍ່ຕາຍຈັກເທື່ອ, ນັ້ນກໍຄືຈະບໍ່ໄດ້ຖືກແຍກຫ່າງອອກຈາກພະເຈົ້າຈັກເທື່ອ. ໃນໂລກນີ້ກໍຈະພົວພັນຕິດພັນກັບພະເຈົ້າໄດ້, ຍ້ອງຍໍສັນລະເສີນພະເຈົ້າ, ເອເມນ, ຂອບຄຸນສັນເສີນພະອົງ. ຈາກໂລກນີ້ໄປກໍໄປຢູ່ກັບພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ຊີວິດຄົນເຮົານີ້ຈະຫິວກະຫາຍຕະຫຼອດເດີ, ແຕ່ເມື່ອມີພະເຈົ້າຢູ່ໃນໃຈ, ຄວາມພໍໃຈຈະເກີດຂຶ້ນ. ແລ້ວເປັນພຽງແຕ່ການດຳເນີນຊີວິດຂອງເຮົານີ້ນະ ເຮົາກໍຈະພໍໃຈໃນສິ່ງທີ່ພະເຈົ້າຊົງປະທານໃຫ້ ຊິແມ່ນຫຼາຍຫຼືໜ້ອຍກໍຕາມ. ຖ້າວ່າພະເຈົ້າຕື່ມໃຫ້ອີກ ຂອບຄຸນສັນເສີນພະເຈົ້າເນາະ. ໂອເຄ ຂ້ານ້ອຍຢາກມີອັນນັ້ນເດ ຢາກມີອັນນັ້ນເດ ພະເຈົ້າເອົາໃຫ້ ຂອບຄຸນສັນເສີນພະເຈົ້າ. ຂ້າພະເຈົ້າວ່າບໍ່ເອົາລູກອັນນີ້ ເຮົາກໍຍັງຂອບຄຸນສັນເສີນພະເຈົ້າຢູ່ ໃນເມື່ອມີພະອົງແລ້ວ. ອັນນີ້ເວົ້າຊີວິດຢູ່ໃນໂລກນີ້ກ່ອນໄດ໋ນີ້ ແລະ ໃນເມື່ອກ່ຽວກັບເລື່ອງຊີວິດຫຼັງຈາກໂລກນີ້ເດ ໂອ້ ຂອບຄຸນສັນເສີນພະເຈົ້າເນາະ. ເຖິງແມ່ນວ່າເຮົາສິ້ນໃຈຈາກໂລກນີ້ໄປ ຟັງຄັກ ລາງຄົນພາກັນເບິ່ງວ່າ ຄັນແມ່ນວ່າມີຄົນແຫ່ແຫນແຜນກັ້ງບັກຫຼາຍໆ ມາເຮັດພິທີຄັກແນ່ຫຍັງຕ່າງໆ ມີຊື່ສຽງໂດ່ງດັງ ຜູ້ນັ້ນກໍມາ ຜູ້ມີກຽດກໍມາຫຍັງຕ່າງໆ ຖືວ່າຜູ້ນີ້ມີບຸນ. ອັນນີ້ແມ່ນແນວຄິດຂອງເຮົາ. ແຕ່ສຳລັບລູກຂອງພະເຈົ້າແລ້ວ ບໍ່ຈຳເປັນ ແລະ ກໍບໍ່ຕ້ອງການສິ່ງເຫຼົ່ານັ້ນ ບໍ່ຕ້ອງການ. ມີໜ້ອຍມີຫຼາຍ ແລ້ວກໍປົງໄປເລີຍ ສົ່ງໄປເລີຍ ກະສຸດແລ້ວ ບໍ່ເປັນຫຍັງ ເພາະວ່າເຮົາມີຄວາມຫວັງແລ້ວ ເຮົາມີຊີວິດອັນຕະຫຼອດໄປເປັນນິດແລ້ວ. ຢູ່ໃນໂລກນີ້ບໍ່ມີພິທີກຳອັນໃດທີ່ຈະຊ່ອຍເຮົາໄດ້ເລີຍ. ພີ່ນ້ອງທີ່ຮັກຂອງພະເຈົ້າ ຄັກແທ້ໆໃນທີ່ນີ້ເນາະ. ໂອເຄ ສິ່ງສຳຄັນໄປກວ່ານັ້ນກໍຄື ໃນເມື່ອພວກເຮົາມີອົງພະເຢຊູຄຣິດແລ້ວ ເຮົາກໍມີຊີວິດນິລັນທີ່ນຳໄປສູ່ພະເຈົ້າໃນເມື່ອຈາກໂລກນີ້. ເປັນຊີວິດທີ່ມີຫວັງ, ຊີວິດທີ່ຄົບບໍລິບູນ ແລະກະຊີວິດອັນອະມະຕະຢູ່ໃນຟ້າສະຫວັນ ຢູ່ກັບພະເຈົ້າຕະຫຼອດໄປເປັນນິດ. ຜູ້ທີ່ມາຫາພະອົງ, ມາພົບພະອົງ, ມາວາງໃຈເຊື່ອໃນພະອົງ, ມາເພິ່ງພະອົງ, ຜູ້ນັ້ນກໍເປັນຄົນທີ່ໄດ້ຮັບອາຫານທິບທາງຝ່າຍວິນຍານ, ຈະບໍ່ຕາຍຈັກເທື່ອ, ພະອົງວ່າ, ອັນໝາຍຄວາມວ່າຈະບໍ່ຖືກແຍກຫ່າງອອກຈາກພະເຈົ້າຈັກເທື່ອ. ຢູ່ໃນໂລກນີ້ກໍຕິດແທດກັບພະເຈົ້າ, ໃນເມື່ອຈາກໂລກນີ້ໄປ ກໍໄດ້ໄປຢູ່ກັບພະເຈົ້າຕະຫຼອດໄປເປັນນິດອີກ. ນີ້ແຫຼະເພິ່ນວ່າຈະບໍ່ຕາຍຈັກເທື່ອນັ້ນ, ເພາະຈະໄດ້ຢູ່ກັບພະເຈົ້າຕະຫຼອດໄປ. ບາງຄົນຊິວ່າ ໂອ້ ຊັ້ນຄຣິສຕຽນບໍ່ມີປ່າຊ້າບໍ? ເພິ່ນບໍ່ໄດ້ເວົ້າເຖິງໂຕນັ້ນໃນທີ່ນີ້ນະ. ຍົກຕົວຢ່າງໃນໄລຍະມໍ່ໆມານີ້ເນາະ, ມີຜູ້ຮັບໃຊ້ພະເຈົ້າທ່ານໜຶ່ງເນາະ, ພັນລະຍາຂອງທ່ານອາຈານໂປໂລ ເພິ່ນຮັກພະເຈົ້າຫຼາຍ, ເພິ່ນຮ້ອງເພງສັນເສີນພະເຈົ້າກໍມ່ວນຫຼາຍ, ແລະກໍຂ້າພະເຈົ້າກໍໄດ້ຍິນ ແລະ ເຫັນເພິ່ນເປັນຜູ້ທີ່ສັດຊື່ຕໍ່ອົງພະຜູ້ເປັນເຈົ້າຈົນຮອດມື້ສຸດທ້າຍເລີຍ. ຂ້າພະເຈົ້າຖືວ່າເປັນແບບຢ່າງທີ່ດີທີ່ສຸດ. ເຫັນບໍ່? ເຖິງວ່າເພິ່ນຈາກໂລກນີ້ໄປ ກໍມີການສົ່ງສະການປົງສົບໄປ, ຂອບຄຸນສັນເສີນພະເຈົ້າ. ແຕ່ຄວາມຫວັງຂອງພວກເຮົານະ ບໍ່ແມ່ນຢູ່ທີ່ຫຼຸມຝັງສົບນັ້ນ ແລະ ແມ່ນຢູ່ທີ່ຟ້າສະຫວັນ. ດຽວນີ້ເພິ່ນບໍ່ໄດ້ຢູ່ໃນໂລກນີ້, ໄດ້ມີແຕ່ຮ່າງກາຍທີ່ຖືກຢູ່ໃນໂລກນີ້ເທົ່ານັ້ນ. ແຕ່ວ່າດຽວນີ້ແມ່ນເພິ່ນຢູ່ທີ່ສະຫວັນຊັ້ນຟ້າ, ຢູ່ໃນອ້ອມກອດຂອງອົງພະຜູ້ເປັນເຈົ້າແລ້ວ. ພະເຢຊູຄຣິດໄດ້ຕ້ອນຮັບເພິ່ນແລ້ວ. ເພິ່ນບໍ່ມີການເຈັບປວດອັນໃດແລ້ວ, ເພິ່ນສະບາຍແລ້ວ. ໃຫ້ແມ່ນເພິ່ນສາມາດເບິ່ງພວກເຮົາໄດ້ຄູ່ມື້, ເພິ່ນກໍຈະວ່າ ໂອ້ ອະທິຖານເຜື່ອຢູ່ເດີ. ພີ່ນ້ອງທີ່ຮັກຂອງພະເຈົ້າ, ເປັນທີ່ໜ້າສັນລະເສີນພະເຈົ້າ ທີ່ເຫັນລູກໆຂອງພະອົງສັດຊື່ ແລະ ເພິ່ນເປັນແບບຢ່າງທີ່ດີຫຼາຍ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາຄົນລາວ, ບາງຄົນກໍໄດ້ຮູ້ຈັກເພິ່ນ, ລາງຄົນກໍບໍ່ທັນຮູ້ຈັກ, ລາງຄົນກໍອາດຈະເຫັນທາງອັນນ່າ ເຟສບຸກ, ຂ້າພະເຈົ້າກໍບໍ່ຮູ້ຂ່າວສ່ຳດອກ, ເຫັນທາງເຟສບຸກກໍເລີຍກໍວ່າ ໂອ້ ກໍຄຶດຮອດເນາະ, ກໍໜ້າເສຍດາຍ, ແຕ່ວ່າກໍຍັງຂອບຄຸນສັນເສີນພະເຈົ້າ ທີ່ດຽວນີ້ພວກເຮົາຈະໄດ້ພົບກັນອີກຢ່າງຕະຫຼອດໄປເປັນນິດຢູ່ກັບພະເຈົ້າ. ອັນນີ້ຄວາມຫວັງຂອງເຮົາເດ້. ເຫັນບໍ່? ເພິ່ນບໍ່ຈຳເປັນສັ່ງວ່າເຮັດອັນນັ້ນເຜື່ອແດ່ເດີ, ເຮັດອັນນີ້ເຜື່ອແດ່ເດີ, ຢ່າລືມແຈກອັນນັ້ນເດີ, ຢ່າລືມເອົາອັນນີ້ມາໃຫ້ເດີ. ບໍ່ກ່ຽວເລີຍນະ. ພວກເຈົ້າພາກັນເບິ່ງດູແລກັນຢູ່ໃນໂລກນີ້ເດີ, ແລ້ວກໍຕິດແທດກັບອົງພະຜູ້ເປັນເຈົ້າ. ໃນເມື່ອເພິ່ນຈາກໄປແລ້ວ, ເພິ່ນກໍໄປຢູ່ກັບພະເຈົ້າແລ້ວ, ເພິ່ນສະບາຍແລ້ວ, ບໍ່ຕ້ອງການອີ່ຫຍັງອີກແລ້ວ. ໂອ້ຍ ຂອບຄຸນສັນເສີນພະເຈົ້າແທ້ໆໃນເລື່ອງນີ້, ຢາກໜູນໃຈພີ່ນ້ອງພວກເຮົາເນາະ. ໂອເຄ ແລະ ຢູ່ໃນພະຄຳພີ ເພິ່ນກໍໄດ້ບອກແຈ້ງຕື່ມອີກ. ເບິ່ງ ຂ້າພະເຈົ້າຈະພາພີ່ນ້ອງໄປສັງເກດເບິ່ງໃນທີ່ນີ້. ໂຣມບົດທີ 6 ຂໍ້ທີ 23 ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ, ແຕ່ຂອງພະລາຊະທານອັນບໍ່ຄິດຄ່າຂອງພະເຈົ້າ ຟຣີ ເພິ່ນວ່າ ກໍຄືຊີວິດອັນຕະຫຼອດໄປເປັນນິດໃນພະຄຣິດເຢຊູ ພະຜູ້ເປັນເຈົ້າຂອງພວກເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ອົງພະເຢຊູຄຣິດອົງນີ້ຄືອາຫານທິບແຫ່ງຊີວິດຢ່າງແທ້ຈິງ. ຖ້າປາສະຈາກພະອົງເຈົ້າແລ້ວ, ພວກເຮົາບໍ່ມີຄວາມຫວັງອັນໃດເລີຍເນາະ, ແມ່ນສິ້ນຫວັງ, ດຳເນີນຊີວິດຊິຮັ່ງມີເປັນດີ, ທຸກຍາກປາກໝອງບໍ ຫຼືວ່າສະຫຼາດຄ່ອງແຄ້ວບໍ ຫຼືວ່າເປັນຄົນໂງ່ຈ້າຫຍັງຕ່າງໆ, ຮຽນບໍ່ສູງຫຍັງຕ່າງໆ, ບໍ່ກ່ຽວເລີຍເລື່ອງນັ້ນ. ຖ້າຫາກວ່າປາສະຈາກອົງພະເຢຊູຄຣິດ ແມ່ນສິ້ນຫວັງຢູ່ໃນຊີວິດແລ້ວ. ເພາະວ່າຈາກໂລກນີ້ໄປຈະໄດ້ຮັບການຕັດສິນລົງໂທດ. ແຕ່ຜູ້ໃດກໍຕາມທີ່ວາງໃຈເຊື່ອໃນອົງພະເຢຊູຄຣິດ ແມ່ນຜູ້ນັ້ນຄືກັນກັບທີ່ວ່າໄດ້ກິນອາຫານທິບແຫ່ງຊີວິດແລ້ວ. ພະອົງບອກວ່າ ເຈົ້າຈະບໍ່ຫິວເຂົ້າອີກຈັກເທື່ອ. ນັ້ນກໍຄື ເຈົ້າຈະບໍ່ຕ້ອງການສາສະໜາອັນໃດອີກ, ເຈົ້າຈະບໍ່ຕ້ອງການເຊື່ອຜູ້ໃດອີກ, ເຈົ້າຈະບໍ່ຕ້ອງການພິທີກຳອັນໃດອີກ. ເຈົ້າມີພະອົງແມ່ນພໍແລ້ວທີ່ຈະໄປເຖິງພະເຈົ້າໄດ້, ໄປຫາພະເຈົ້າໄດ້. ເອເມນເນາະ. ຂອບຄຸນສັນເສີນພະເຈົ້າເນາະ. ຜູ້ທີ່ມີພະອົງກໍອີ່ມເອີບໃນຊີວິດ, ຮູ້ແຈ້ງເຫັນຈິງ ແລະ ມີປັນຍາຈາກເບື້ອງເທິງ ແລະ ເຂົ້າໃຈຊີວິດອັນທີ່ແທ້ຈິງ ແລະ ມີຈິດໃຈອັນອຸດົມສົມບູນ ເພາະມີພະອົງເປັນອາຫານທິບທີ່ຫຼໍ່ລ້ຽງຢູ່ໃນຊີວິດຈິດວິນຍານຢ່າງເປັນນິດ. ຊີວິດຈະບໍ່ງົມງາຍໃນໂລກນີ້ອີກຕໍ່ໄປ. ໂອ້ຍ ພີ່ນ້ອງເອີຍ, ຄັກແທ້ໆໃນທີ່ນີ້ເນາະ. ຈັ່ງວ່າຢາກໜູນໃຈພີ່ນ້ອງຂອງເຮົາເດີ ຈົ່ງເອົາໃຈໃສ່ ແລະກໍໃຫ້ພາກັນໄດ້ຕັດສິນໃຈເນາະ ເພາະວ່າການເຄັ່ງຄັດໃນສາສະໜາບໍ ໂອເຄ ການເຮັດນຳພິທີກຳຕ່າງໆບໍ ການສ້າງບຸນສິນກິນທານບໍ ລາງເທື່ອພວກເຮົາກໍເຮັດເພື່ອເອົາໜ້າເອົາຕາເອົາກຽດກັນຊື່ໆ. ລາງຄົນກໍມາຫາພໍ່ແມ່ເນາະ ໃຫ້ກຽດວ່າສະແດງຄວາມນັບຖືພໍ່ແມ່ປີໜຶ່ງເທື່ອດຽວເທົ່ານັ້ນເນາະ, ແຕ່ວ່າຫຼັງຈາກຫັ້ນຢາກກິນຫຍັງກໍບໍ່ຊື້ໃຫ້. ອັນນີ້ ໂອ້ ມັນບໍ່ເປັນການດີ, ມັນເປັນການເຮັດຖະແຫຼງແປງວາດຊື່ໆ. ແຕ່ຖ້າຫາກວ່າເຊື່ອໃນອົງພະຜູ້ເປັນເຈົ້າແລ້ວ ພີ່ນ້ອງຈະຮູ້ຈັກວ່າສິ່ງເຫຼົ່ານັ້ນບໍ່ສາມາດຈະຊ່ອຍຫຍັງເຮົາໄດ້ເນາະ. ເຖິງແມ່ນວ່າເປັນການດີທີ່ເຮົາເຮັດ ເຮົາກະທຳກໍຕາມ, ແຕ່ຍັງບໍ່ສາມາດຊ່ອຍຫຍັງເຮົາໄດ້, ມີແຕ່ຄວາມເຊື່ອໃນອົງພະເຢຊູຄຣິດເທົ່ານັ້ນ. ເພາະວ່າສິ່ງເຫຼົ່ານັ້ນທີ່ເຮົາກະທຳໄປ ບໍ່ສາມາດເຮັດໃຫ້ເຮົາເປັນຜູ້ບໍລິສຸດຢູ່ໃນພະອົງໄດ້, ບໍ່ສາມາດຊ່ອຍເຮົາໃຫ້ພົ້ນຈາກບາບກຳທີ່ຈະມາເຖິງໄດ້. ແລະ ອີກຢ່າງໜຶ່ງ ຊີວິດຈິດໃຈມະນຸດຍັງຫິວກະຫາຍຢູ່. ຈັ່ງຊັ້ນ ການທີ່ເຮົາຈະອີ່ມເຕັມ ແລະ ບໍ່ມີຄວາມສົນໃຈໃນສິ່ງອື່ນອີກ ນັ້ນກໍຄື ເຊື່ອວາງໃຈໃນອົງພະເຢຊູຄຣິດ ມາກິນອາຫານທິບ, ນັ້ນກໍຄືຕ້ອງມີພະອົງຢູ່ໃນຊີວິດເຮົາ. ພໍ່ແມ່ພະຍາຍາມປ້ອນເຂົ້າລູກ ໃຫ້ກຳລັງໃຈ ອ້ອຍໃຈຢາກໃຫ້ກິນເຂົ້າ ເພື່ອຈະເລີນເຕີບໂຕ ແລະ ກໍເພື່ອໃຫ້ເຂັ້ມແຂງ. ພະເຈົ້າກໍຊົງປະທານທຸກສະພາບການ ທຸກວິທີທາງເຂົ້າມາສູ່ຊີວິດພວກເຮົາ ເພື່ອເຮົາຈະໄດ້ຮັບປະທານອາຫານທິບ ຄືຮູ້ຈັກກັບພະເຢຊູຄຣິດ. ຍ້ອນຄືແນວນັ້ນ ມີຫຍັງກໍຢ່າເກີດຂຶ້ນໃນຊີວິດ, ຈົ່ງສັງເກດວ່າອັນນີ້ແມ່ນແຜນການຂອງພະເຈົ້າທີ່ຢາກໃຫ້ເຮົາຮູ້ຈັກກັບພະອົງບໍ? ຢ່າລືມເດີ, ຖ້າວ່າໄດ້ຮັບການຊ່ວຍເຫຼືອ, ຢ່າເບິ່ງແຕ່ວ່າສິ່ງທີ່ຊ່ວຍເຫຼືອ, ແຕ່ຈົ່ງສັງເກດເບິ່ງວ່າດ້ວຍເຫດໃດຈຶ່ງມີການຊ່ວຍເຫຼືອອັນນັ້ນ. ໜ້າຄິດໄດ໋ນີ້, ລາງເທື່ອເປັນສິ່ງທີ່ອັດສະຈັນເນາະ, ລາງເທື່ອເປັນສິ່ງທີ່ອັດສະຈັນ ເຮົາອາດຈະບໍ່ຄິດເຫັນບໍ ຫຼືວ່າຄິດບໍ່ອອກ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ. ແລະ ພະເຈົ້າຢາກໃຫ້ພວກເຮົາໄດ້ຮູ້ຈັກກັບພະອົງ, ເຂົ້າໃຈພະອົງ, ເຊື່ອວາງໃຈໃນພະອົງ, ຄືເຊື່ອວາງໃຈໃນອົງພະເຢຊູຄຣິດ. ແຕ່ຜູ້ໃດຫາກມີຈິດໃຈແຂງກະດ້າງ ບາດນີ້ ບໍ່ຍອມເຊື່ອຟັງ, ບໍ່ຍອມຮັບຮູ້ຄວາມຈິງ, ຟັງຄັກໆໄດ໋ນີ້ ມານຊາຕານຈະປິດຫູບັງຕາໃຈຜູ້ນັ້ນ ບໍ່ໃຫ້ເຫັນຮຸ່ງແຈ້ງໃນຂ່າວປະເສີດເລີຍ. ໃນເມື່ອຈາກໂລກນີ້ໄປ ກໍຈະນຳຊີວິດຕົນເອງໄປສູ່ຄວາມຈິບຫາຍ, ເພາະຈະມີຈິດໃຈແຂງກະດ້າງ, ຈະອ້າງສິ່ງນີ້, ຈະອ້າງສິ່ງນັ້ນ, ຈະອ້າງເຄີຍເຮັດອັນນີ້, ເຄີຍປະຕິບັດອັນນີ້, ຮີດອັນນີ້ປະບໍ່ໄດ້ ຫຍັງຕ່າງໆ, ເພິ່ນຫາກຄິດໄປດອກ, ເພິ່ນຫາກເວົ້າໄປດອກ. ຈັ່ງຊັ້ນເປັນສິ່ງທີ່ກັນດານຫຼາຍ. ຈັ່ງຊັ້ນຈົ່ງສັງເກດທຸກສະພາບການທີ່ເກີດຂຶ້ນໃນຊີວິດເດີ. ແມ່ນອົງພະຜູ້ເປັນເຈົ້າພວມອອຍໃຈເຮົາວ່າຢາກໃຫ້ກິນອາຫານນີ້ ເພື່ອເຮົາຈະໄດ້ເຂັ້ມແຂງ ແລະ ກໍໄດ້ຈະເລີນເຕີບໂຕ ແລະ ກໍມີຊີວິດອັນຕະຫຼອດໄປເປັນນິດ. ທຸກສະພາບການທີ່ເກີດຂຶ້ນແມ່ນຢູ່ໃນລັກສະນະແບບນັ້ນ. ແມ່ນພະເຈົ້າຢາກໃຫ້ເຮົາໄດ້ຮູ້ຈັກກັບອົງພະເຢຊູຄຣິດ, ຢາກໄດ້ເຊື່ອ ແລະ ວາງໃຈໃນພະອົງ. ຫວັງວ່າພີ່ນ້ອງຈະໄດ້ພົບ ແລະ ຮັບປະທານອາຫານທິບແຫ່ງຊີວິດ, ຄືຕ້ອນຮັບເຊື່ອວາງໃຈໃນອົງພະເຢຊູຄຣິດ, ແລ້ວຊີວິດຈະສົດຊື່ນອີ່ມເອີບ ແລະ ພໍໃຈໃນທຸກສິ່ງທີ່ພະເຈົ້າຊົງປະທານໃຫ້. ໃນເມື່ອເຊື່ອພະອົງແລ້ວ ຈະບໍ່ຕ້ອງການເຊື່ອອັນໃດອີກ, ຈະບໍ່ຕ້ອງການປະຕິບັດຕາມພິທີກຳອັນໃດອີກ, ແລະ ແມ່ນມີຟຣີດອມໃນອົງພະເຢຊູຄຣິດ ແລະ ຈະຕິດຕາມພະອົງເຈົ້າເທົ່ານັ້ນ. ໂອເຄ, ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ, ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ພະເຈົ້າອວຍພອນເດີພີ່ນ້ອງທຸກໆທ່ານທີ່ເຂົ້າມາຢູ່ໃນລາຍການສົດໃນສຳລັບມື້ນີ້. ຂໍໃຫ້ພະເຈົ້າອວຍພອນ ແລະ ພົບກັນອີກ. ສະບາຍດີ.